ບໍ່ໄດ້ນຳໃຊ້ດິນເນາະ. ບໍ່ນຳໃຊ້ໄດ້ ເຮົາເຮັດແນວເຮົາໄປ ຄືກັນເພິ່ນບອກຫັ້ນແຫຼະວ່າ ໄມ້ ປູກ ປູກໄມ້ປູກຕອກຫັ້ນແຫຼະ ເພິ່ນເຂົາແລ້ວ ຮະ ຕັດບໍ່ໄດ້ແລ້ວ ເຂົາອະນຸມັດໃຫ້ໄປແລ້ວ. ເອົາເຄິ່ງໜຶ່ງເລີຍບໍ່? 207 ເຮັກຕາ 2000 ເບິດ ເບິດເລີຍ ມັນບອກ ຄົນນັ້ນມາສົ່ງຄົນນັ້ນ ຮະ ສົ່ງໄປຄົນ 2007 ເຮັກຕາ ເບົາຈິງບໍ່ ເຮັກຕາໜຶ່ງຕໍ່ຫ້າໂດລາ. ຕົກໄປນະ ໃຫ້ບ້ານກ່ອນ ໂຕສາມ ແບ່ງສາມ ລັດ ທຳມະຊາດ ບ້ານ ໃຊ່ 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 ມີຕ້ອງເຮັດເພີ່ມ ບໍລິສັດຕາຍແລ້ວ ບໍລິສັດ ວ່າບໍລິສັດ ບໍລິສັດເປັນຜູ້ນຳພາ ເປັນຜູ້ລົງທຶນ ລົງທຶນ ຕາມນີ້ປູກມາແລ້ວ ເພິ່ນໃຫ້ມີພື້ນທີ່ ບ່ອນວ່າງເນາະ ບ່ອນມີບ່ອນວ່າງ ເປັນນັ້ນໝົດ ຕາມໂຮງແບບ ຫົວຄົນລະ ເອົາໝົດ ເປັນເນື້ອທີ່ຈະປູກແລ້ວແມ່ນເປັນຂອງເຂົາ ໄມ້ນາເຂົາ ນາເຂົາ ນອກຈາກມີໃບຕາດິນ ທາງນີ້ລະວະ ມີໃບຕາດິນແລ້ວ ໜຶ່ງ ມີໃບຕາດິນ ສອງມາ ມາວັງສະຫງວນ. ມືອາຊີບເລີຍ. ມີແຕ່ນະ ຢາມັນນະ. ວິດ ໂອ້ຍ ວິດ ກວ້າງປານນີ້ ມັນກວ້າງປານນີ້ແລ້ວເປັນຫຍັງຊິບໍ່ວິດ? ໂອ້ຍ ວິດແລ້ວນີ້. ວິດ ວິດ. ກຳລັງຍ່າງໄປວັງອີ່ຫຍັງເອີ້ນ ວັງແຂ້ສອງຫ້ອງ. ຍ່າງໄປເບິ່ງ ໃກ້ຊິຮອດແລ້ວ. ໂອ້ ນົກກະຍ່າງຫຼາຍ. ຍ່າງໄປ ຍ່າງໄປ ໃກ້ຊິຮອດແລ້ວພີ່ນ້ອງ. ຕິດຕາມເບິ່ງນຳກັນ. ສ້ອມແປງທາງໄປພ້ອມ ສ້ອມແປງເສັ້ນທາງ. ຮະ ປານນີ້ລົດໂຕ ໄມ່ຊິເອົາໄປບໍ່. ໂອ້ຍ ຍາກມາກະໄດ້ຊ່ຳນີ້. ຮອດແລ້ວ ຮອດແລ້ວ. ເຂົາເອີ້ນວ່າຂຸນຫຍັງອັນນີ້? ແປວຫຍັງ? ສອງຫ້ອງ. ແປວສອງຫ້ອງເນາະ. ປາ ແປວສອງຫ້ອງ. ວັງສະຫງວນຂອງບ້ານ. ຢູ່ທີ່ໃດແຂ? ຢູ່ທີ່ໃດ? ຢູ່ທີ່ໃດແຂ? ໄປເບິ່ງແຂກ່ອນ ໄປເບິ່ງແຂກ່ອນພີ່ນ້ອງ. ກຳລັງຍ່າງໄປ ເບິ່ງແຂ ເບິ່ງແຂ. ຢູ່ທີ່ໃດ? ໂອ້ ເອີ ເຫັນລະ. ປໍ ຢູ່ບໍ່ໄກ ລອຍໄປພຸ້ນ ແຂ. ໂອ້ ໄປທາງພຸ້ນ ໄປຖ່າຍທາງພຸ້ນ. ຊິຂ້າມໄດ້ບໍ່? ໂອ້ ບໍ່ເຫັນ ຢູ່ໄກ. ບໍ່ເຫັນຊ້ຳ. ເອີ ມັນຢູ່ໄກ. ລອຍກັບແລ້ວ ຫັ້ນເດ ລອຍກັບແລ້ວ ກຳລັງລອຍກັບຫາພີ່ນ້ອງເອີຍ. ລອຍກັບແລ້ວ ກໍລອຍກັບແລ້ວ. ຄ່ອຍໄປ ຄ່ອຍໄປເພິ່ນ.